ທຸງຄຳຂວັນຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ອີກບໍ່ພໍເທົ່າໃດນາ ພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນ ເກມ 2025 ຂຶ້ນຢ່າງເປັນທາງການໃນວັນທີ 15 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16 ໂດຍເປັນກຽດເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ, ມີການນຳພັກລັດ, ອະດີດການນຳພັກລັດຂັ້ນສູນກາງ, ນະຄອນຫຼວງ, ບັນດາແຂວງ ພ້ອມດ້ວຍແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ຄະນະນຳນັກກິລາ, ຄູຝຶກ, ກຳມະການຕັດສິນ, ນັກກິລາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ອັດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະພັກ, ເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ກ່າວວ່າ ພັກລັດຖະບານໄດ້ອະນຸຍາດໃຫ້ແຕ່ລະແຂວງຜັດປ່ຽນກັນເປັນເຈົ້າພາບ ຈັດຂຶ້ນເປັນຮອບວຽນ, 3 ປີໄດ້ຈັດຂຶ້ນໜຶ່ງຄັ້ງ ແລະ ຄັ້ງລ່າສຸດກ່ອນນີ້ແມ່ນຄັ້ງທີ 11 ເຊິ່ງແມ່ນແຂວງຊຽງຂວາງໄດ້ຮັບກຽດເປັນເຈົ້າພາບຈັດຂຶ້ນໃນທ້າຍປີ 2022 ຜ່ານມາ. ຄັ້ງນີ້ເປັນຄັ້ງທີ 12 ເຊິ່ງນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບຕາມການໝູນວຽນມອບໝາຍ, ເຊິ່ງເປັນອີກວາລະໂອກາດອັນດີອີກວາລະໜຶ່ງຂອງນະຄອນຫຼວງວຽງຈັນ, ໂດຍໄດ້ກຳນົດສັນຍະລັກຂອງງານມະຫະກຳກິລາຄັ້ງທີ 12 ໂດຍມີພະທາດຫຼວງທີ່ມີຄວາມໝາຍປູຊະນີຍະສະຖານ, ເປັນມໍລະດົກເກົ່າແກ່, ເປັນສິ່ງທີ່ມີຊື່ລືນາມຂອງຊາວນະຄອນຫຼວງວຽງຈັນ, ກໍຄືຊາວລາວທົ່ວປະເທດ ແລະ ສາຍນ້ຳງື່ມ, ຊຶ່ງແມ່ນການປະສົມປະສານ ແລະ ຫຼອມລວມສັນຍະລັກອັນໂດດເດັ່ນຂອງຊາດ. ສຳລັບສັດນຳໂຊກຂອງງານແມ່ນຮູບຕົວນົກຍູງ, ເພາະນົກຍູງເປັນມິ່ງຂວັນແຫ່ງຄວາມຈະເລີນຮຸ່ງເຮືອງ ແລະ ໄຊຊະນະ ທີ່ສະແດງເຖິງຄວາມມີນ້ຳໃຈນັກກິລາ, ຄວາມເປັນເລີດ, ຄວາມສາມັກຄີ, ຄວາມຫວັງ, ຄວາມພາກພູມໃຈດ້ານວັດທະນະທຳປະເພນີອັນດີງາມ ແລະ ຈິດວິນຍານແຫ່ງການແຂ່ງຂັນ, ກໍຄືນ້ຳໃຈຂອງຊາວນະຄອນຫຼວງວຽງຈັນ ໃນການເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ປີ 2025. ສຳລັບງານມະຫະກຳກິລາແມ່ນງານແຂ່ງຂັນກິລາກາຍະກຳເພື່ອສຸຂະພາບ, ມິດຕະພາບ ແລະ ເພື່ອການພັດທະນາກິລາ. ຄັ້ງນີ້ແມ່ນຈັດຂຶ້ນພາຍໃຕ້ຄຳຂວັນ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາ, ໄດ້ປະກອບມີ 33 ປະເພດກິລາແຂ່ງຂັນ, ມີຄະນະນຳນັກກິລາ, ຄູຝຶກ, ກຳມະການຕັດສິນ, ນັກກິລາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມລວມ 9,485 ທ່ານ, ໃນນັ້ນສະເພາະນັກກິລາທີ່ລົງທະບຽນເຂົ້າແຂ່ງຂັນທັງໝົດ 4,065 ທ່ານ, ເຊິ່ງມາຈາກສາມກະຊວງ, 17 ແຂວງ ແລະ ນະຄອນຫຼວງວຽງຈັນ ເຈົ້າພາບ, ລວມເປັນ 21 ພາກສ່ວນ, ເພື່ອແຂ່ງຂັນຊິງເອົາຫຼຽນປະເພດຕ່າງໆ ທັງໝົດ 1,563 ຫຼຽນ, ໃນນັ້ນມີຫຼຽນຄຳ 432 ຫຼຽນ, ຫຼຽນເງິນ 432 ຫຼຽນ ແລະ ຫຼຽນທອງ 699 ຫຼຽນ. ໃນພິທີຍັງໄດ້ຊົມການສະແດງໂດດຈ້ອງ, ການສະແດງຮ້ອງເພງ ແລະ ກ້ອນຂະບວນສວນສະໜາມຂອງຄະນະນັກກິລາຈາກສາມກະຊວງ, 17 ແຂວງ ແລະ ໜຶ່ງນະຄອນຫຼວງວຽງຈັນເຈົ້າພາບ ໄດ້ເຄື່ອນເຂົ້າສູ່ສະໜາມ ແລະ ເຊີນທຸງຊາດ ແລະ ທຸງກິລາ ຂຶ້ນສູ່ຍອດເສົາເຄົາລົບທຸງຊາດ. ຫຼັງຈາກນັ້ນໄດ້ມີການແລ່ນທວນໄຟເຂົ້າສູ່ສະໜາມ, ຈູດຄົບເພີງ, ຍິງດອກໄມ້ໄຟເປັນສັນຍະລັກ, ພິທີກ່າວປະຕິຍານຂອງກຳມະການຕັດສິນ ແລະ ນັກກິລາ. ພ້ອມນັ້ນໃນພິທີຍັງໄດ້ຊົມການສະແດງສິລະປະວັດທະນະທຳ ເປັນຕົ້ນ ບົດຟ້ອນຍິນດີຕ້ອນຮັບສູ່ວຽງຈັນເກມ, ບົດຟ້ອນເຊີ້ງຊ່ວງເຮືອ, ບົດເຕັ້ນກິລາພາໃຫ້ຮ່າງກາຍເຂັ້ມແຂງ, ບົດຟ້ອນລຳວົງລາວ, ເຕັ້ນບາສະຫຼຸບລາວ ແລະ ຈົບລາຍການສະແດງຍິງດອກໄມ້ໄຟ ກ່ອນຈະອັດທ້າຍດ້ວຍການຈຸດບັ້ງໄຟດອກຢ່າງສວຍງາມ ແລະ ເຕັມໄປດ້ວຍບັນຍາກາດອັນຟົດຟື້ນມ່ວນຊື່ນຂອງບັນດາແຂກ ແລະ ມວນຊົນຊາວນະຄອນຫຼວງວຽງຈັນ ເຈົ້າພາບທີ່ເຂົ້າຮ່ວມ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທ່ານ ທອງລຸນ ສີສຸລິດ ໄດ້ກ່າວເປີດງານ, ເຊິ່ງມີຄຳເຫັນບາງຕອນວ່າ, ຕາງໜ້າການນຳພັກລັດ ຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ການກະກຽມຢ່າງຮອບດ້ານຂອງນະຄອນຫຼວງວຽງຈັນ ທີ່ເປັນເຈົ້າພາບ, ຄະນະຮັບຜິດຊອບຈັດງານ ແລະ ຂໍສະແດງຄວາມຊົມເຊີຍບັນດາແຂວງທີ່ໄດ້ສົ່ງນັກກິລາເຂົ້າຮ່ວມຢ່າງພ້ອມພຽງ. ມາຮອດເວລານີ້ ພວກເຮົາໄດ້ມີຄວາມກຽມພ້ອມແລ້ວ ແລະ ຖືເປັນເລີກງາມຍາມດີ. ຂ້າພະເຈົ້າຂໍປະກາດເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ.